າວບ້ານເນາະ ຄືມື້ນີ້ເປັນມື້ວັນພະ ທຸກໆວັນພະເນາະ ສຳລັບບ້ານຂອງໝີ່ຫັ້ນນະ ເຂົາເຈົ້າຊິມາລວມກັນ ແລ້ວກະເຫຢັບຂັນໝາກເບັງເພື່ອບູຊາພະຢູ່ໃນວັດເນາະ ຈະຫຢັບລວມກັນສາມັກຄີຈັ່ງຊີ້ເນາະ ທຸກຄົນກໍຮູ້ສຶກແບບວ່າອົບອຸ່ນດີໃດ໋ ແບບແລກປ່ຽນຄວາມຮູ້ນຳກັນ ໃຜຮູ້ແບບໃດກໍ ບໍ່ໄດ້ແຕ້ມເນາະ. ຢ່າພີ່ແມ່ ແມ່ບຸຍ ໃນຄວາມແມ່ ເຫັນຂອງເຂັນ ເຂັນທຽນນຳແມ່ພິງ ຄູ່ມື້ເລີຍຄືພີ່ ແມ່ວ່າຫັ້ນກໍຍັງເຫັນໄດ້ຢູ່ ວາຍຂ້ອຍເດີ ພະລາດໄດ້ມື້ນີ້ ເຊິ່ງແມ່ນໃຜນຸ້ຍ? ເຮົາບໍ່ເຄີຍມາຈັກເທື່ອ ເຮົາບໍ່ ຮະ ບໍ່ເຄີຍເຂົ້າມາໃນນີ້ນະ ຫັ້ນ ເພຢູ່ລົດ. ຊື້ທຽນຫຍັງແມ່? ທຽນເຮັດກັນຫານຳ. ໂອ້ຍ ບໍ່ໄດ້ຊື້. ຄືມາຖວາຍທຽນຢູ່ໃນວັດແຫ່ງນີ້ເນາະ ວັດໂພນສະຫວ່າງ ແຕ່ວ່າເຂົ້າມາໃນກຸຕິຂອງຫຼວງພໍ່ທ່ານເລີຍ ເພາະວ່າແບບວ່າຫຼວງພໍ່ທ່ານຟ້າວເນາະ ທ່ານກໍບໍ່ໄດ້ອອກໄປຢູ່ໃນແບບ ອີ່ຫຍັງກໍ ຫໍແຈກບໍ ອີ່ຫຍັງ ພາສາບ້ານໝີ່ເອີ້ນວ່າຫໍແຈກ ປະມານນັ້ນນະ ແຕ່ເຮົາເຂົ້າມາຖວາຍທ່ານຢູ່ໃນກຸຕິເລີຍ ເພາະວ່າທ່ານຟ້າວໄປເອົາອຸໂປແດ່ເນາະ ຄືອຸໂປນີ້ນະເນາະ ບ້ານໝີ່ເອີ້ນວ່າເອົາອຸໂປ ອັນທີ່ຈິງແລ້ວ ຄຳວ່າເອົາອຸໂປນີ້ຄືຈະມີແບບວ່າພະຫຼາຍໆອົງ ຈະໄປລວມຕົວກັນແບບປະຊຸມ ປະມານນັ້ນນະເນາະ ແບບປຶກສາຫາລື ຫຼືວ່າອີ່ຫຍັງ ປະມານນັ້ນແຫຼະ ແຕ່ໝີ່ເວົ້າບໍ່ເປັນເນາະວ່າຄືອີ່ຫຍັງ ແຕ່ພາສາທີ່ແບບວ່າເຂົາເຈົ້າເອີ້ນກັນຫັ້ນນະ ກະວ່າໄປເອົາອຸໂປ ທີ່ມີເຈົ້າອາວາດໃຫຍ່ໆເຂົ້າມາໃຫ້ຄຳປຶກສາຢູ່ໃນນາທີນັ້ນເນາະ ຄືເວົ້າກ່ຽວກັບແບບ ຖ້າແບບໜຶ່ງແບບບ້ານເຮົາ ແບບພາສາເຮົາກະຄື ບໍ່ແມ່ນບ້ານເຮົາ ແບບພາສາເຮົາຫັ້ນນະ ກະຄືແບບວ່າປະຊຸມກັນ ປຶກສາຫາລືກັນ ວາງແຜນ ປະມານນັ້ນນະ. ອັນນີ້ພະທ່ານຈະໄປເອົາອຸໂປນີ້ທຸກໆວັນພະເນາະ ຈະມີການໄປລວມຕົວກັນຢູ່ໃນວັດທີ່ມີສິມ ພະໃຫຍ່ເຈົ້າອາວາດອີ່ຫຍັງກະຊິມາລວມກັນຢູ່ໃນຫັ້ນເນາະທຸກຄົນເນາະ. ອັນຢາກຮູ້ຄືກັນວ່າທາງຝັ່ງໄທ ຫຼືວ່າບ້ານໃດມີຄືກັນແລ້ວເອີ້ນຕ່າງກັນບໍ່? ຄຳວ່າໄປເອົາອຸໂປນີ້ຄືແມ່ນຫຍັງ? ຖ້າອະທິບາຍໃຫ້ໝີ່ຟັງແບບລະອຽດໄດ້ ກະລົບກວນແນະນຳແດ່ເດີ. ໝີ່ກະຍັງບໍ່ຮູ້ລາຍລະອຽດຄັກນະວ່າມັນຄືອີ່ຫຍັງເນາະ. ອັນໄປເລີຍລະວ່າ ບ້ານອັນພູໂພຫັ້ນ ໄປເລີຍວ່າ ລົດເຈົ້າ ລົດໄປເບີ 2 ພຸ້ນ ຂະບວນການອະລັງການ. ເອົາ ກຸ່ມແມ່ວຽງໄປວັດໃດແນວນີ້? ມາແລ້ວ ໂອ້ ບ່າວວົນມານຳ. ໂອ້ ໄປອາບນ້ຳກ່ອນເລີຍ ໂອ້ຍ ມັນຮ້ອນ ບໍ່ດີ ບໍ່ດີ. ແລ້ວວັດນີ້ກະເປັນວັດທີສອງເນາະ ທີ່ຈະນຳທຽນມາຖວາຍໃນມື້ນີ້ ແລ້ວຄ່ອຍໄປຕໍ່ອີກວັດຕໍ່ໄປ ກະມາສົ່ງຍາທ່ານ ຫຼືວ່າຫຼວງພໍ່ມາເອົາອຸໂປ ມາແບບວ່າຄະນະສົງມາລວມກັນ ກະຄືຢູ່ໃນວັດແຫ່ງນີ້ແຫຼະເນາະ ແຕ່ວ່າເພິ່ນຈະຢູ່ໃນສິມອີກຝັ່ງໜຶ່ງ ຄືກະບໍ່ສະດວກຖ່າຍປານໃດເນາະ ຝົນກະຕົກແຮງໆລະ ມື້ນີ້ນະເນາະ. ດຽວໄປຕິດຕາມຮັບຊົມນຳກັນເລີຍ ບັນຍາກາດຝົນຕົກ ແລ້ວກະວັດຕໍ່ໄປທີ່ຈະໄປຖວາຍທຽນພັນສາໃນມື້ນີ້. ເອົາໄມ້ຄູບາກັບໄມ້ເພັງລະພໍ ນົບຮັບພອນລູກ. ຂອງໃໝ່ເນາະ. ດອກໄມ້ເດີເນາະ. ດັງຄັກ. ຕອນນີ້ກະອອກມາແລ້ວເນາະ ກຳລັງຈະໄປທີ່ວັດພະທາດເມືອງເກົ່າ ອີກຊື່ໜຶ່ງກະຄືພະທາດສີໂຄດຕະບອງ. ອັນນີ້ກຳລັງຊິໄປເນາະ ກຳລັງຊິເດີນທາງໄປ ກະມີກະຊິພາທຸກໆຄົນຊົມບັນຍາກາດເນາະ ຕົວເມືອງທ່າແຂກ ໃນເວລາຝົນຕົກແບບນີ້ເປັນແນວໃດ. ອັນນີ້ກໍຄືບັນຍາກາດຕົວເມືອງທ່າແຂກເດີ ຕາມຖະໜົນເນາະ ຫົນທາງກະຊິເປັນປະມານນີ້ເລີຍ ເປັນເມືອງເກົ່າ. ຖ້າໃຜໄດ້ເຄີຍມາໄດ້ຮັບຊົມ ກະຄືຊິເຫັນຄວາມເປັນທຳມະຊາດກະຍັງຫຼາຍເນາະ ກະຍັງບໍ່ໄດ້ແບບວ່າປ່ຽນແປງອີ່ຫຍັງຫຼາຍຂຶ້ນຫັ້ນນະ ຍັງຄອງຢູ່ຕຶກເກົ່າຕຶກເດີມອີ່ຫຍັງກະຍັງມີຢູ່ເນາະ. ອັນນີ້ກະເປັນສີ່ແຍກໄຟແດງຫຼັກ ຈຸດກາງຂອງຕົວເມືອງທ່າແຂກເລີຍ ເຂົາເອີ້ນວ່າໄຟແດງເກົ່າເນາະ ຈຸດມື້ກີ້ນີ້ເນາະ. ກະເດີນທາງຕໍ່ໄປພຸ້ນລະ ດຽວໄປພົບກັນຢູ່ທີ່ວັດພະທາດເມືອງເກົ່າທຸກຄົນ. ອັນນີ້ເປັນບັນຍາກາດຕາມເສັ້ນທາງທີ່ຈະໄປຫາພະທາດເມືອງເກົ່າ ຫຼືວ່າພະທາດສີໂຄດຕະບອງເນາະ. ລະຫວ່າງທາງກະຊິປະມານນີ້ເນາະ, ອຸດົມສົມບູນໄປດ້ວຍທຳມະຊາດ, ຕົ້ນໄມ້ ແລ້ວກະບ້ານຄົນທີ່ມີເລັກໆນ້ອຍໆເນາະ, ສ່ວນຫຼາຍກະຍັງຄົງຮັກສາແບບວ່າທຳມະຊາດ, ຍັງບໍ່ມີຕຶກອີ່ຫຍັງຫຍັງຫຼາຍຫັ້ນນະ. ສ່ວນຫຼາຍກໍຊິເປັນທຳມະຊາດເນາະ ຫຼາຍກວ່າ. ຖ້າໄດ້ຜ່ານມາ ຮູ້ສຶກສົດຊື່ນເລີຍເດີທຸກຄົນເດີ. ອັນນີ້ເສັ້ນທາງທີ່ຈະໄປຫາພະທາດສີໂຄດຕະບອງ. ແລ້ວຕອນນີ້ເນາະ ເຮົາກໍມາຮອດບໍລິເວນວັດແລ້ວເນາະ, ເຮົາເຂົ້າມາພາຍໃນວັດພະທາດສີໂຄດຕະບອງແລ້ວ. ດຽວໄປຈອດລົດໄວ້ ແລ້ວຂຶ້ນໄປເບິ່ງພະທາດສີໂຄດຕະບອງ ແລ້ວກໍຢູ່ໃນທ້ອງພະທາດເນາະ ວ່າມີຫຍັງແດ່ຢູ່ໃນ ນະ ທີ່ນັ້ນ. ໄປຕິດຕາມຮັບຊົມນຳກັນເລີຍ. ອັນນີ້ຊິເປັນແບບວ່າປະຕູອີກຝັ່ງໜຶ່ງເນາະ, ແຕ່ວ່າມາກໍບໍ່ເຈີແມ່ໆ ເພາະມານຳກັນລົດສອງຄັນ. ດຽວມີຈະຍ້ອນກັບອອກໄປປະຕູອີກຝັ່ງໜຶ່ງເນາະ. ບັນດາແມ່ໆກໍໜ້າຈະຢູ່ອີກຝັ່ງຂອງທາງເຂົ້າພະທາດສີໂຄດຕະບອງເນາະ. ດຽວໄປຝັ່ງນັ້ນເລີຍ, ໄປເຈີກັນຢູ່ຝັ່ງນັ້ນ. ເບິ່ງລອບໆພະທາດເນາະ, ພໍດີມາຊົມລອບໆພະທາດນຳກັນເລີຍ. ທາງເຂົ້າຊິມີຢູ່ສອງທາງເນາະ ທີ່ເຮົາສາມາດຈອດລົດໄວ້ໄດ້, ມີສອງຝັ່ງທາງ, ຄືມີກະໄດ້ພາທຸກຄົນມາເບິ່ງທັງສອງຝັ່ງທາງເລີຍໃນມື້ນີ້. ມາຮອດແລ້ວເນາະ ອີກທາງເຂົ້າຂອງອີກຝັ່ງທາງໜຶ່ງ, ແມ່ເພິ່ນກະຕາມມາຢູ່ເນາະ. ດຽວເຂົ້າໄປເບິ່ງນຳກັນເລີຍ. ແລະຕອນນີ້ກະມາຮອດຕີນພະທາດແລ້ວ, ຍ່າງທາງເຂົ້າມື້ກີ້ນີ້ແຫຼະເນາະທຸກຄົນ. ມີຈະຄ່ອຍໆຖ່າຍໄປທີລະຈຸດທີລະຈຸດເນາະ ໃຫ້ໄດ້ຮັບຊົມນຳກັນ. ນີ້ກໍຕະຫຼາດວັດສອງແລ້ວເນາະ. ຕະຫຼາດວັດສອງ. ຝົນກະປ່ອຍໆເລັກນ້ອຍເນາະ ພໍດີຊຸ່ມເຢັນ. ຕອນແລກໆ ຕອນທີ່ໄປຖວາຍຂອງຢູ່ວັດອີກທີ່ນະເນາະ ຝົນລົງແຮງເລີຍ, ແລ້ວຕອນນີ້ກໍຄ່ອຍຊາໆລົງແດ່ຈັກໜ້ອຍແລ້ວເນາະ, ກໍພໍດີແບບຍ່າງໄດ້ຢູ່ ພໍດີຊຸ່ມເຢັນເນາະ ຊັ້ນຊະ. ໄປທາງນັ້ນນ້ຳຄົດຫຼາຍ ຄິດວ່າມັນໜ້ອຍຊິດອກ. ໄປຫາຍມັນຍັງບໍ່. ແລ້ວຕອນນີ້ເຮົາກະກຳລັງຊິຍ່າງເຂົ້າໄປພາຍໃນໂບດເນາະ, ໂບດຂ້າງໆພະທາດ ສີໂຄດຕະບອງ ຊິມີແບບພະພຸດທະຮູບເນາະ ຢູ່ຂ້າງໃນໂບດ. ອັນນີ້ກະຊິເປັນບັນຍາກາດພາຍໃນໂບດແຫ່ງນີ້ ກະຊິມີພະສົງອົງໜຶ່ງເນາະ ທີ່ປະຈຳຢູ່ ນະ ສະຖານທີ່ແຫ່ງນີ້ ແລ້ວກະມີແບບວ່າພະພຸດທະຮູບທີ່ທ່ານສະຖິດຢູ່ໃນ ນະ ທີ່ໂບດແຫ່ງນີ້. ດຽວມີຊິໄປຖ່າຍໄກໆ ໃຫ້ທຸກຄົນໄດ້ຮັບຊົມນຳກັນ. ອັນນີ້ຊິເປັນປະຕູທາງເຂົ້າອີກຝັ່ງເນາະ ທີ່ມີແບບໄປຈອດລົດໄວ້ແລກໆຫັ້ນນະ ແລ້ວມີກັບໄປອີກຝັ່ງໜຶ່ງ. ຫຼັງຈາກຖວາຍເສັດແລ້ວ ເຮົາກະອອກມາຍ່າງຮອບໆພະທາດເນາະ ມາຊົມຄວາມງົດງາມຂອງພະທາດສີໂຄດຕະບອງ ຫຼືວ່າເອີ້ນອີກຊື່ໜຶ່ງວ່າພະທາດເມືອງເກົ່າ ຄືເປັນຊື່ອັນດຽວກັນເດີ້. ເວລາໄປຖາມເນາະ ເຮົາເວົ້າວ່າພະທາດເມືອງເກົ່າ ເຮົາຊິໄປພະທາດເມືອງເກົ່າ. ຖ້າບາງຄົນບໍ່ຮູ້ ເຮົາກໍເວົ້າວ່າພະທາດສີໂຄດຕະບອງເນາະ. ອັນນີ້ເອີ້ນກັນສອງຊື່. ໄປກາບພະທາດລູກ. ນັ່ງກາບໂລດລູກ. ຄືເອມมี่ບໍ່ມີມືກ້ອງເນາະ ຫຼັງຈາກທີ່ຖ່າຍເສັດອີ່ຫຍັງຮຽບຮ້ອຍແລ້ວ ເອມมี่ກໍຄ່ອຍແບບໄປກາບຕາມຫຼັງຈັ່ງຊີ້ນະ ກະຊິແບບບໍ່ຄ່ອຍໄດ້ເຂົ້າກ້ອງຫຼາຍປານໃດ. ຊິໄດ້ເຂົ້າກໍຊິແບບໂຊໜ້າໃຫຍ່ໆຈັ່ງຊີ້ນະເນາະ ບໍ່ໄດ້ຖືໄມ້ມາ. ອັນນີ້ແບບວ່າໂທລະສັບມັນໄກໆຫັ້ນນະ ໃຊ້ໂທລະສັບເຄື່ອງດຽວຖ່າຍເນາະ. ຄືອຸປະກອນການຖ່າຍຂອງມີກະບໍ່ໄດ້ມີອີ່ຫຍັງຫຼາຍທຸກຄົນ ຄືແບບວ່າເຮົາຍັງບໍ່ທັນໄດ້ລາຍໄດ້ອີ່ຫຍັງຈາກມັນ ກໍບໍ່ຢາກລົງທຶນອີ່ຫຍັງກ່ອນຈັ່ງຊີ້ນະ ຄ່ອຍໆເຮັດໄປກ່ອນ ເພາະວ່າມີກະບໍ່ໄດ້ເຮັດຈຸດນີ້ເຕັມທີ່ເນາະ. ເພາະເຮົາກະເຮັດຫຼາຍຢ່າງ ກໍເລີຍແບບວ່າຄ່ອຍເປັນຄ່ອຍໄປວ່າຊັ້ນຊະ. ດຽວໄດ້ລາຍໄດ້ແລ້ວຄ່ອຍໄປອັບເກຣດຂຶ້ນ ອາດຈະເປັນກ້ອງບໍ ມີໄມບໍ ອີ່ຫຍັງປະມານນີ້ຫັ້ນນະ. ສ່ວນຫຼາຍເອມมี่ກໍຊິໃຊ້ແບບວ່າບັນຍາຍເນາະ ເພາະວ່າບໍ່ມີໄມ ມັນກະໄດ້ຍິນສຽງແບບບໍ່ຄ່ອຍຊັດເຈນເນາະ ກໍເລີຍບັນຍາຍແທນ. ສຽງຂອງມີກໍຊິມີແບບ ການທີ່ເຮົາແບບມານັ່ງບັນຍາຍກັບແບບເວົ້າສົດໆນະ ມັນກະຊິນ້ຳສຽງຕ່າງກັນ. ບາງຄົນອາດຈະສັບສົນ ເອົ້າ ສຽງຂອງເອມมี่ເປັນແນວໃດ ຄືຕ່າງກັນ. ເຮົາເວົ້າກັນທຳມະດານີ້ມັນກະອີກແບບໜຶ່ງ ເວລາເຮົາມາບັນຍາຍ ເຮົາມານັ່ງເວົ້າຄົນດຽວຈັ່ງຊີ້ ມັນກະອີກແບບໜຶ່ງເດ້ທຸກຄົນ. ມັນກະຊິມີຫຼາຍໆແບບເວີຊັນຫັ້ນນະ ບໍ່ຕ້ອງຕົກໃຈເດີ້ ມີໃຊ້ຫຼາຍສຽງ. ບາງຄົນກໍຄິດແບບ ມີອາດຊິແອບບໍ ອີ່ຫຍັງ ບໍ່ແມ່ນເນາະ ມັນຂຶ້ນກັບສະຖານະການຕອນທີ່ເຮົາເວົ້າວ່າຊັ້ນຊະ ກໍເລີຍແບບອອກສຳນຽງແບບຫຼາຍໆສຽງ ອາດຊິມີຄ່ອຍ ມີແຮງ ມີເບົາ ອີ່ຫຍັງປະມານນັ້ນ ມັນຊິບໍ່ສະເໝີກັນເນາະ. ດຽວລໍຕິດຕາມຮັບຊົມມີຕອນທີ່ມີແບບວ່າ ອັນເກັບເງິນໄດ້ ຢອດກະປຸກຫົວໝູ ຢອດກະປຸກຫົວໝູໄປຊື້ອັນກ້ອງໄດ້ກ່ອນເນາະ. ອາດຊິແບບວ່າດົນແດ່ຫັ້ນລະ ກວ່າຊິໄດ້ມາຈັ່ງຊີ້ນະ ກະຊິຢາກໄດ້ແບບວ່າພ້ອມເລີຍເນາະ ທັງກ້ອງແລ້ວກະທັງໄມຈັ່ງຊີ້ ພາບອາດຊິດີຂຶ້ນ ອາດຈະຊັດເຈນຂຶ້ນ ສຽງກະໜ້າຈະເປັນແບບພື້ນຖານຂຶ້ນເນາະ ບໍ່ຄ່ອຍ ບໍ່ແຮງ. ອາດຈະດີກວ່ານີ້ແຫຼະເນາະ. ບາງທີອັນລາຍນ້ຳນີ້ນະ ທີ່ມີເຮັດຈັ່ງຊີ້ນະ ກະອາດຊິບໍ່ມີເນາະ ອະນາຄົດ. ກະຄ່ອຍໆຕິດຕາມຮັບຊົມ ແລ້ວກະເປັນກຳລັງໃຈໃຫ້ມີແດ່ເດີ. ມື້ໜຶ່ງເນາະ ມີຊິເອົາລາຍນ້ຳໂຕນີ້ອອກຈາກໜ້າຈໍໃຫ້ໄດ້ ແລະ ສຽງກະຊິໃຫ້ເປັນພື້ນຖານກວ່ານີ້. ພາບກະຊິພະຍາຍາມເຮັດໃຫ້ຊັດເຈນ ແລະ ກະຊິພະຍາຍາມເຮັດໃຫ້ແບບມັນດີຂຶ້ນກວ່ານີ້ເນາະທຸກຄົນ. ຕອນນີ້ກະຄ່ອຍເປັນຄ່ອຍໄປນຳກັນກ່ອນ. ຂອບໃຈກຳລັງໃຈເດີທຸກໆຄົນທີ່ມາຕິດຕາມຮັບຊົມມີ. ຕອນນີ້ກະກຳລັງຂີ່ລົດອອກເມືອເນາະ ແລ້ວກະຍັງຊິໄປແວ່ອີກວັດໜຶ່ງຊີ້ນະ. ແຕ່ກໍເບິ່ງຟ້າຝົນກ່ອນວ່າຊິອຳນວຍຄວາມສະດວກໃຫ້ອີກບໍ່. ຢ້ານແຕ່ລົງມາແບບແຮງໆ ໜັກໆ ຈັ່ງຊີ້ກະອາດຈະຜ່ານໄປກ່ອນກະໄດ້ເນາະ. ແຕ່ວ່າເວົ້າກັນແລ້ວວ່າຍັງຊິໄປແວ່ອີກວັດໜຶ່ງຢູ່ທາງເມືອ. ຕອນນີ້ກະຍັງຢູ່ໃນຕົວເມືອງທ່າແຂກຢູ່ ຄືມາອີກທາງເນາະ. ອັນນີ້ກະເປັນພາບບັນຍາກາດຢູ່ໃນຕົວເມືອງທ່າແຂກ. ເສັ້ນທາງໂຕນີ້ກະຊິເປັນເສັ້ນທາງໂຮງຮຽນ ມ.ປາຍທ່າແຂກເນາະ ແລ້ວກະທາງໂຮງໝໍແຂວງຄຳມ່ວນ ຢູ່ໃນເສັ້ນນີ້ເລີຍເນາະ. ຝັ່ງຂວາມືນີ້ກະເປັນໂບດຂອງສາສະໜາຄຣິດ ຝັ່ງຂວາມືຂອງມີນີ້ເນາະ ໂບດຂອງສາສະໜາຄຣິດ. ຕໍ່ໄປກະຊິໄປອອກທາງເກົ່າ ທາງໄຟແດງເກົ່າ ສີ່ແຍກໂຕນີ້ລະເນາະ. ອັນນີ້ໄຟແດງຕັ້ງແຕ່ມີຍັງບໍ່ເກີດເລີຍທຸກຄົນ ຢູ່ດົນແຮງເນາະ ໄຟແດງເກົ່າຂອງເມືອງທ່າແຂກ. ປົກກະຕິເຂົາເຈົ້າເຮັດວຽກລວມແລ້ວຫວາ ຝົນຕົກນີ້ເຂົາເຈົ້າບໍ່ໄດ້ເຮັດດອກເນາະ. ເຂົາເຈົ້າຫຍິບແລ້ວ ແລ້ວເຂົາເຈົ້າກໍມາແລ້ວ. ໃຊ້ເວລາໃນການເດີນທາງກະຫຼາຍຢູ່ເນາະທຸກຄົນ ເນື່ອງຈາກວ່າຝົນມັນຕົກ ແລ້ວກະມີເອງກະບໍ່ໄດ້ຕັດອອກ ເພາະຢາກໃຫ້ທຸກຄົນໄດ້ຮັບຊົມບັນຍາກາດໃນຕົວເມືອງທ່າແຂກ ວ່າລະຫວ່າງທາງ ລະຫວ່າງຄົນໃຊ້ຊີວິດໃນຕົວເມືອງທ່າແຂກເປັນແນວໃດເນາະ. ອັນນີ້ກະຊິເປັນແບບຕູ້ ATM ແຕ່ກະບໍ່ຫຼາຍໃດ໋ ຕູ້ ATM ຢູ່ເມືອງທ່າແຂກບໍ່ຫຼາຍເດີ. ນີ້ນະກະເປັນແບບຕະຫຼາດເນາະ ທາງທີ່ມີມາກະຊິເປັນຕະຫຼາດຫຼັກ 2 ເນາະ ເລີຍໄປທາງໜ້າໂນ້ນກະຊິເປັນວົງວຽນ ວົງວຽນຫຼັກ 2 ທີ່ຈະອອກໄປຫາທາງຂຶ້ນນະຄອນຫຼວງວຽງຈັນ ແລ້ວກະອີກຝັ່ງຂອງຂວາມືກະຊິເປັນທາງໄປປາກເຊ ຫຼືວ່າໄປຫາຄິວລົດເມນັ້ນເອງເນາະທຸກຄົນ. ຕອນນີ້ກໍຍັງບໍ່ໄດ້ອອກໄປເຖິງບ່ອນນັ້ນ ຍັງຢູ່ໃນຕົວເມືອງທ່າແຂກຢູ່ ມີກະບັນຍາຍໃຫ້ຟັງ. ງາມຢູ່ບໍ່? ເມືອງທ່າແຂກງາມຢູ່ບໍ່? ມັນເປັນເມືອງເກົ່າແລ້ວທຸກຄົນ. ກະຖາມວ່າທັນແບບຈະເລີນບໍ່ ຫຼືວ່າຈັ່ງໃດ ກະຕາມທີ່ໄດ້ເຫັນກັນເລີຍ. ກະຍັງເປັນເມືອງນ້ອຍໆ ແຕ່ຍັງສູ້ນະຄອນຫຼວງວຽງຈັນບໍ່ໄດ້ເນາະ ຫຼືວ່າສູ້ນະຄອນປາກເຊ ຫຼວງພະບາງ ອີ່ຫຍັງແບບຊີ້ບໍ່ໄດ້ເນາະ. ເມືອງທ່າແຂກກະມີປະມານນີ້ ມັນເປັນເມືອງແບບວ່ານ້ອຍໆເນາະ ບໍ່ແມ່ນເມືອງໃຫຍ່ ບໍ່ແມ່ນເມືອງເອກຂອງປະເທດລາວ. ກະຊິພໍແບບໄປພໍມາແຫຼະເນາະທຸກຄົນ. ກະສ່ຳນີ້ ກະຕິດຕາມຮັບຊົມນຳກັນວ່າເມືອງທ່າແຂກເປັນແນວໃດ. ມີກະເອົາບັນຍາກາດຮອບໆ ແລ້ວກະຫຼາຍໆເສັ້ນທາງມາຝາກມາຕ້ອນທຸກຄົນໄດ້ຕິດຕາມຮັບຊົມນຳກັນແລ້ວເດີ. ແຕ່ວ່າກໍໜ້າທ່ຽວຢູ່ເດີ້ ຕໍ່ໃຫ້ເບິ່ງວ່າເປັນເມືອງນ້ອຍ ແຕ່ວ່າສະຖານທີ່ທ່ອງທ່ຽວນີ້ກະບໍ່ແພ້ເມືອງໃຫຍ່ເລີຍເດີ້ທຸກຄົນເດີ້. ຖ້າໄດ້ຜ່ານໄປຜ່ານມາເມືອງທ່າແຂກ ຫຼາຍໆຄົນກະແວະຫຼິ້ນແວະທ່ຽວໄດ້ເດີ້ ມີສະຖານທີ່ທ່ອງທ່ຽວຫຼາຍແຫ່ງເລີຍ. ມີກະເຄີຍໄດ້ລົງໃຫ້ທຸກຄົນໄດ້ຕິດຕາມຮັບຊົມໄປແລ້ວໃນຄລິບກ່ອນໆເນາະ ພໍເປັນແບບວ່າແນວທາງ ອາດຈະໄດ້ຜ່ານໄປຜ່ານມາກະມາລອງແວະທ່ຽວຊົມໄດ້ເດີ້ທຸກຄົນເດີ້. ຕອນນີ້ມີກະມາຮອດແຍກທີ່ມີເວົ້າເຖິງກ່ອນໜ້ານີ້ເນາະ ໄຟແດງໂຕນີ້ກະຄືແຍກທາງຝັ່ງຂວາມືກະແມ່ນໄປນະຄອນປາກເຊ ແລ້ວແຍກທີ່ມີອວຍລົດມາຝັ່ງຊ້າຍມືນີ້ກະເປັນທາງຂຶ້ນນະຄອນຫຼວງວຽງຈັນເນາະ. ນັ້ນລະ ໃນເສັ້ນທາງເສັ້ນນີ້ກະຊິຜ່ານແຂວງບໍລິຄຳໄຊເນາະ ແລ້ວກະປາກຊັນ ຈົນໄປຮອດນະຄອນຫຼວງວຽງຈັນພຸ້ນລະທຸກຄົນ. ແລ້ວກະຕໍ່ໄປຖ້າຢາກໄປແຂວງວຽງຈັນ ຫຼືວ່າວັງວຽງຫຼວງພະບາງ ກະຕໍ່ໄປໄດ້ເລີຍ ໄປຕໍ່ຢູ່ທີ່ນະຄອນຫຼວງວຽງຈັນເລີຍ. ຕອນນີ້ເຮົາກໍມາຮອດອີກວັດໜຶ່ງເນາະ ທີ່ມີເຄີຍເວົ້າໃຫ້ທຸກຄົນຟັງກ່ອນໜ້ານີ້ວ່າຊິມາແວ່ເນາະ. ພໍດີມາຮອດທຸກຄົນ ໄຟດັບ ເພາະຝົນກໍລົງແຮງແດ່ຫັ້ນນະ. ແຕ່ວ່າພະທ່ານກະຮັບໄດ້ຄືກັນເນາະ ເຮົາກະມາຖວາຍໄດ້ຄືເກົ່າ ແຕ່ວ່າອາດຈະມືດໆແດ່ຈັກໜ້ອຍເນາະ ບັນຍາກາດ. ປົກກະຕິວັດນີ້ງາມໄດ໋ທຸກຄົນ ມີກໍຢາກຖ່າຍເອົາແບບພາບງາມໆ ບັນຍາກາດ ເພາະວ່າຢູ່ໃນຝາຜະໜັງນະ ລ້ວນແລ້ວແຕ່ເປັນແບບເລື່ອງລາວ ສະຕໍຣີ ກ່ຽວກັບພະພຸດທະເຈົ້າ ກ່ຽວກັບພະເວດສັນດອນເນາະ. ມີຫຼາຍໆກັນເລີຍແຫຼະທີ່ທ່ານໄດ້ແຕ້ມແຕ່ງໄວ້ເນາະ ເລື່ອງພະເວດສັນດອນຢູ່ໃນ ນະ ສະຖານທີ່ວັດແຫ່ງນີ້. ໜ້າເສຍດາຍໄຟດັບ ກໍເລີຍເຫັນບໍ່ຄ່ອຍຊັດເຈນປານໃດທຸກຄົນ. ອັນນີ້ເປັນກັນຂອງພະເວດສັນດອນທີ່ມີໄດ້ຖ່າຍໄດ້ເນາະ ໃນວັດແຫ່ງນີ້. ໄຟດັບ ໄປເພາະວ່າໄຟດັບ. ຝົນກໍເລີ່ມລົງມາແຮງຂຶ້ນແລ້ວເນາະທຸກຄົນເນາະ. ແລ້ວຕອນນີ້ທາງທີມງານ ພໍ່ໆແມ່ໆ ກໍຊິໄດ້ພາກັນກັບກ່ອນແລ້ວເດີທຸກຄົນເດີ. ອັນນີ້ບັນຍາກາດທາງນອກວັດເນາະ. ອັນນີ້ເປັນວັດບ້ານໃໝ່ໂພສີ ຢູ່ລິມຖະໜົນ ຫຼືວ່າລິມທາງໄປນະຄອນຫຼວງວຽງຈັນເລີຍທຸກຄົນ. ສຳລັບຄລິບວິດີໂອຄລິບນີ້ ມີກະຊິໄດ້ລາໄປກ່ອນ ພ້ອມກັບພາບບັນຍາກາດວັດພະທາດສີໂຄດຕະບອງງາມໆ ແລ້ວພົບກັນໃໝ່ໃນຄລິບວິດີໂອຄລິບໜ້າ. ຖ້າຫາກວ່າຄລິບວິດີໂອຄລິບນີ້ມີປະໂຫຍດຕໍ່ທຸກໆທ່ານ, ຝາກກົດໄລ, ກົດແຊ, ກົດ Subscribe ແລະ ຢ່າລືມກົດກະດິ່ງເດີ ເພື່ອບໍ່ໃຫ້ພາດຄລິບວິດີໂອໃໝ່ໆຂອງມີໃນຄັ້ງຕໍ່ໄປ. ຂໍຂອບໃຈທີ່ຕິດຕາມຮັບຊົມ. ບາຍບາຍ.